ຢູ່ບ້ານພີ່ນ້ອງເອີຍເນາະ. ແລ້ວຈາກໄຮ່ຈາກສວນ ອອກມາເຜົາຖ່ານ ໃຊ້ຊີວິດແບບບ້ານໆ ອີ່ຫຼີອີ່ຫຼໍນີ້ພີ່ນ້ອງເອີຍເນາະ. ເຜົາຖ່ານພີ່ນ້ອງເອີຍ ຄິດວ່າຊິຂາຍ ເຜົາຂາຍເອົາເງິນພໍໄດ້ໃຊ້ ເບິດຄັກເບິດແນ່ພີ່ນ້ອງເອີຍ ເຫຼືອເງິນ 30-40 ພັນກີບ. ມື້ນີ້ເລີຍພາກັນຊວນກັນໄປເອົາພື້ນຢູ່ສວນເບົາກ້ອງພີ່ນ້ອງເອີຍ ໄປແກ່ມາຫົກລົດໄຖພີ່ນ້ອງເອີຍ. ແກ່ໄປແກ່ມາກະລົດສະໂລະແມ ລົດຫຼຸດອອກພີ່ນ້ອງເອີຍ ລໍ້ລົດຫຼຸດອອກ ລູກປືນແຕກ ລູກບີແຕກພີ່ນ້ອງເອີຍ. ນີ້ລົດໄຖນີ້ພີ່ນ້ອງ ລູກນີ້ ມັນຫຼຸອອກເລີຍ ມັນໜັກແຮງພີ່ນ້ອງເອີຍ. ໄມ້ກໍມີແຕ່ໄມ້ໃຫຍ່ໆແບບນີ້ແຫຼະພີ່ນ້ອງເອີຍ ໄມ້ກໍທ່ອນແບບໃຫຍ່ໆເລີຍ ເຮັດໄປ. ເຕົາກໍນີ້ແຫຼະພີ່ນ້ອງ ເຕົາເປັນເຕົາເຜົາເນາະ ເຕົາເຜົາ. ອັນນີ້ເປັນຮູແພ້ວ ເອີຍ ເປັນຮູດັງໄຟ ຮູໄຟເນາະ. ອັນນີ້ເປັນໜ່ວຍເຕົາພີ່ນ້ອງ ໂອ້ ຄວັນຈະຢູ່ທາງນັ້ນເນາະ. ພື້ນກໍມີແຕ່ພື້ນໃຫຍ່ໆພີ່ນ້ອງ ພື້ນຢູ່ໃນສວນເບົາກ້ອງຫັ້ນແຫຼະ ໃນໄຮ່ທີ່ຖາງປີນີ້ແຫຼະພີ່ນ້ອງເອີຍ. ໄມ້ໂຕນີ້ຈະເປັນໄມ້ເກົ່າ ໄມ້ຄໍ້ ໄມ້ຄໍ້ພີ່ນ້ອງເອີຍ. ເຂົາເຈົ້າວ່າດັງຄັກ ກໍເອົາມາໃສ່ ກໍຖືວ່າຖ່ານກໍພໍຟັງຢູ່ພີ່ນ້ອງເອີຍ. ກໍສອບລະ 100 ພີ່ນ້ອງ ສອບຫວຽດ ສອບເຫຼືອງໆ ສອບລະ 100 ບາດເນາະ 70 ພັນກີບເດ້. ໄລ່ເປັນ 100 ບາດຊະເນາະ. ແລ້ວກໍຊິມີໄມ້ເປືອຍ ໄມ້ຫຍັງປະສົມກັນໄປພີ່ນ້ອງເອີຍ. ເປັນໄມ້ທີ່ແບບເຮົາຫາໄດ້ທົ່ວໄປນຳຕາມໄຮ່ທີ່ແຖວນີ້ມີຫັ້ນນະພີ່ນ້ອງ. ທີ່ວ່າໄມ້ແກ່ນໆ ໄມ້ດັງມ່ວນໆ ດັງຄັກໆນະ ບໍ່ຄ່ອຍມີປານໃດພີ່ນ້ອງເອີຍ. ຖ້າຢູ່ບ້ານບ່າວກ້ອງນະ ໄມ້ຕິ້ວ ໄມ້ພວກແກະ ໄມ້ແກະ ໄມ້ອັນນັ້ນ ໄມ້ຫຍັງ ໄມ້ຕິ້ວ ສ່ວນມາກຈະມີແຕ່ໄມ້ຕິ້ວຫັ້ນແຫຼະ ຢູ່ບ້ານບ່າວກ້ອງ ທີ່ເຂົາເຈົ້າເຜົາຖ່ານຂາຍນະ ມັນແພງ. ບັດນັ້ນຖ້າໄມ້ລວມ ໄມ້ອັນນັ້ນອັນນີ້ ໄມ້ກາບຫຼາຍໆ ມັນແຕກພີ່ນ້ອງ. ຖ້າໄມ້ບົກນີ້ ໄມ້ບົກ ໄມ້ອັນ ໄມ້ຕິ້ວນີ້ ຄືວ່າຖ່ານແຫຼະ ເຂົາເຈົ້າຊື້ ເຂົາເຈົ້າບໍ່ຕິນະພີ່ນ້ອງ. ກະຊິເປັນລາຄາແດ່ ຖ້າວ່າຢູ່ໄທນະ ໂອ້ ເພິ່ນຊື້ແພງຂະໜາດໃດພີ່ນ້ອງເອີຍ. ແຕ່ວ່າຕ້ອງຖ່ານມີຄຸນນະພາບແດ່ເນາະພີ່ນ້ອງເນາະ. ສອບນ້ອຍໆ ບໍ່ແມ່ນຖົງນ້ອຍໆ ຖົງລະ 20 ບາດ ຖົງລະ 20 ບາດ ຖືວ່າແພງຢູ່ໄທເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງກໍຊິຄ່ອຍໆເຮັດໄປພີ່ນ້ອງເອີຍ. ຖ້າໝູ່ພີ່ນ້ອງ ໝູ່ບໍ່ທັນອອກມາເນາະ ບ່າວກ້ອງກໍອອກມາຄົນດຽວສາກ່ອນ ມາຖ້າເຂົາເນາະພີ່ນ້ອງເນາະ. ກໍຄືວ່າໄປແກ່ໄມ້ມາພີ່ນ້ອງເອີຍ ແກ່ໄມ້ມາກໍ ເພື່ອຊິໄດ້ກິນເຂົ້າເນາະ ເກືອບ 2 ໂມງເນາະ ເກືອບ 2 ໂມງແລງນີ້ແຫຼະພີ່ນ້ອງ ບ່າຍ 2 ເນາະ. ໄປແຕ່ເຊົ້າພຸ້ນແຫຼະ ໄປກັບສ່ຽວສາມຄົນ ລົດຄົນລະຄັນເນາະພີ່ນ້ອງເນາະ. ກະຖ້ຽວແລກກໍເອົາມາໄວ້ ແລ້ວກະກອງໄວ້ທາງພຸ້ນແຫຼະ. ມັນໄມ້ໃຫຍ່ພີ່ນ້ອງ ມັນໃຊ້ໄດ້ບໍ່ຫຼາຍ ລົດມັນຊິໝຸ່ນແລ້ວນະ ລົດບ່າວກ້ອງມັນບໍ່ໄຫວແລ້ວນະພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເຜົາຖ່ານຂາຍ ນີ້ແຫຼະຊີວິດບ່າວກ້ອງນະ. ດຽວຖ້າໝູ່ມາກ່ອນພີ່ນ້ອງເອີຍ. ທີມງານກຳລັງມາຄົບພີ່ນ້ອງເອີຍ ກຳລັງຊິບັ້ນພື້ນ ຕັດພື້ນພີ່ນ້ອງ ທ່ອນລົງເຕົາ. ທີມງານເຮົາມີສາມຄົນພີ່ນ້ອງເອີຍ ມາທຳຄວາມສະອາດໃນເຕົາແລ້ວແລ້ວພີ່ນ້ອງ. ອັນສ່ຽວເພິ່ນກໍຊິລົງເນາະ ບ່າວກ້ອງກໍຊິຂົນລົງພີ່ນ້ອງເອີຍ. ບັນຍາກາດນັ້ນແຫຼະ ໂອ້ຍ ມືດຕື້ໆພີ່ນ້ອງ. 27 ເປົາ ຖ່ານ ໄມ້ຈະເປັນໄມ້ລວມພີ່ນ້ອງເອີຍ ໄມ້ລວມ ໄມ້ແກ ໄມ້ເປືອຍ ຈັກໄມ້ຫຍັງແດ່ຫຼາຍພີ່ນ້ອງເອີຍ. ພື້ນກໍມີແຕ່ກອງໃຫຍ່ໆພີ່ນ້ອງ. ນີ້ແຫຼະບັນຍາກາດພີ່ນ້ອງເອີຍ. ດຽວບ່າວກ້ອງຂໍອະນຸຍາດພີ່ນ້ອງເອີຍ ລົງກ່ອນເນາະ ບໍ່ມີຄົນຈັບໂທລະສັບໃຫ້ ຖ່າຍໃຫ້ນະພີ່ນ້ອງເນາະ ເມຍກໍບໍ່ໄດ້ມານຳ. ບັນຍາກາດບ້ານໆ ຮຽບຮ້ອຍພີ່ນ້ອງເອີຍ. ພາກັນລົງຮຽບຮ້ອຍເນາະ ມີແຕ່ປິດເຕົາ ດັງໄຟກະຮ້ອນແຮງປານຄົນເລີຍພີ່ນ້ອງເອີຍ ວາບໆເລີຍ. ນີ້ເນາະ ສອງສ່ຽວເພິ່ນກຳລັງລຸຍ ນ້ຳໜັກ 20 ໂລເຈີໄດ້ 20 ໂລ ພີ່ນ້ອງເອີຍ. ນີ້ລະບ້ານເຮົາ ເຮັດໄປມື້ນັ້ນໄດ້ຂາຍແບ່ງກັນຄົນລະ 400,000 ກວ່າພີ່ນ້ອງເອີຍ. 70 ເປົາ 70 ສອບເນາະ. ເອົາ ສອງສ່ຽວກຳລັງພາກັນ ງົມ ທັງງົມທັງຄັ້ນ ພີ່ນ້ອງເອີຍ. ເອົາ ເຮົາກໍນັ່ງເບິ່ງນັ້ນແຫຼະ ບໍ່ ໃຫ້ເພິ່ນພາກັນມັກມ່ວນ ໃຫ້ເພິ່ນຄັ້ນ. ສ່ຽວຕົວນັ້ນມັກຄັ້ນຄັກ ທັງຄັ້ນທັງຈົກຫັ້ນນະ. ເອົາ ເຮັດພີ່ນ້ອງ ເບິ່ງນຳກັນ. ຟືນກອງບັກໃຫຍ່ກະກ້ຽງພີ່ນ້ອງເອີຍ ເຫຼືອບໍ່ຫຼາຍປານໃດນີ້. ກະຊິໄປເອົາມາອີກຄົນລະລົດ ກະຊິພໍເຕົາເນາະ. ມີແຕ່ຊິຂົນມາໄວ້ເລື້ອຍໆ ຮະພີ່ນ້ອງເອີຍ ຂົນມາໄວ້ເລື້ອຍໆ ເພາະວ່າເຮົາກະຂວດຕົວນີ້ກະລົງເລີຍ ເພາະວ່າເຕົາອຸ່ນໆ ແລ້ວມັນຊິຕິດເລັວພີ່ນ້ອງເອີຍ. ພີ່ນ້ອງເອີຍ ສອງສ່ຽວພາກັນຄັ້ນກັນຢຽບເລີຍ. ອັນນີ້ເພິ່ນຈະຕີດິນເນາະ ກໍ່ດິນພີ່ນ້ອງ ໃຫ້ດິນມັນໜຽວ ຕີດິນແລ້ວກໍເອົາພວກໃບໄມ້ ເອີຍ ໃບໄຜ່ເນາະ ເພື່ອໃຫ້ປະສົມເນາະ ໃຫ້ມັນຍຶດຕິດກັນ. ໂອ້ ໄຟຄັກຂະໜາດພີ່ນ້ອງເອີຍ ຕິດຄັກຂະໜາດເລີຍ ອຸ່ນແຮງປານຄົນເລີຍ. ນີ້ ຕິດແລ້ວພີ່ນ້ອງເອີຍ ເຕັມຄັດ ເອີຍ ຄັກ ແໜ້ນເປັນແໜ້ນເລີຍ ສ່ຽວເຮັດ ເຫຼືອໜ້ອຍໜຶ່ງເວີຍ. ຟືນກະນີ້ພີ່ນ້ອງເອີຍ ຟືນເຮົາກະໄດ້ ຟືນມີແຕ່ຟືນໄມ້ໃຫຍ່ໆ ທາງໄທເພິ່ນ ໂອ້ຍ ເສຍດາຍແຫຼະເພິ່ນວ່າ. ເຮັດຈັ່ງໃດພີ່ນ້ອງເອີຍ ວິຖີຊີວິດບ້ານເຮົາ ຄັນບໍ່ເຮັດບໍ່ຫາ ຄັນບໍ່ທຳລາຍກະບໍ່ໄດ້ກິນເນາະ. ແຕ່ວ່າຄົນເພິ່ນ ອັນນັ້ນ ເພິ່ນແບບວ່າ ຈັກຈັ່ງໃດ ໂລກສວຍຫັ້ນ ເພິ່ນກໍຊິເວົ້າໃຫ້ເຮົາຫັ້ນນະ. ແຕ່ອັນນີ້ຂໍອະນຸຍາດຫຼາຍໆ ພີ່ນ້ອງເອີຍ ມັນເປັນວິຖີຊີວິດບ້ານເຮົານີ້ແຫຼະ ຢູ່ຕາມທົ່ງໄຮ່ທົ່ງນາ. ບາງຄົນເພິ່ນກໍເຂົ້າໃຈເນາະ ບາງຄົນກໍເຂົ້າໃຈ ກໍຍ້ອນວ່າຄວາມບໍ່ມີເດ້ພີ່ນ້ອງ ຈັ່ງພາກັນເຮັດນີ້ເນາະ. ແລ້ວມັນເປັນອາຊີບທີ່ເຮົາບໍ່ໄດ້ໄປຕັດໄມ້ທຳລາຍປ່າຂອງທີ່ຄົນອື່ນເນາະ ມີແຕ່ເອົາທີ່ເຈົ້າຂອງເນາະ. ຕົວນີ້ຄືທີ່ເຈົ້າຂອງພີ່ນ້ອງເອີຍ. ຖ້າວ່າໄປຕັດລຸກລ້ຳທີ່ຂອງຄົນອື່ນນະຄືຜິດເນາະ. ລຸກລ້ຳປ່າສະຫງວນນະຄືຜິດ. ອັນນີ້ຄືໄມ້ຂອງເຮົາເລີຍ ເປັນສິດຂອງເຮົາເນາະພີ່ນ້ອງເນາະ. ທີ່ດິນຂອງເຮົາເນາະພີ່ນ້ອງເນາະ ທີ່ເຮົາໄປຕັດກໍໄດ້ເນາະ. ກໍໄດ້ຮັບຄຳອະນຸຍາດຈາກເຈົ້າຂອງທີ່ ກໍຄືພໍ່ເຖົ້າແມ່ເຖົ້າເນາະ. ບໍ່ພໍ ບ່າວກ້ອງກໍເປັນຄົນມາອາໄສນະ ມາເປັນເຂີຍເຂົາເນາະພີ່ນ້ອງເນາະ. ເຮົາກໍເບິດທັງສາມ ມາເປັນເຂີຍເຂົາເຈົ້າເບິດພີ່ນ້ອງເອີຍ. ມີແຕ່ພວກມາຕາມອັນນ່າ ອີປິນີ້ນະພີ່ນ້ອງເອີຍ. ນີ້ແຫຼະວິຖີຊີວິດເຮົາກໍໄດ້ ແລ້ວຈາກໄຮ່ຈາກສວນພີ່ນ້ອງເອີຍ ເຄີກເວລາມາເຮັດເຕົາ ພໍໄດ້ຂາຍ ເວົ້າຕົງໆຊະເນາະພີ່ນ້ອງເນາະ. ເພາະວ່າຫຼາຍໆຄົນເພິ່ນກໍແນະນຳມາເຜົາຖ່ານຂາຍ. ອູ້ ໝໍນະ ຮຸບແດ່ເດີ ທ້ອງເດີ ຮຸບແດ່ເດີ ມັນສວດ ຢ່າຄືຄົນທ້ອງນີ້ພີ່ນ້ອງເອີຍ. ເພິ່ນຮຸ່ນເສຍເພິ່ນພີ່ນ້ອງເອີຍ ເສຍ ໄວລຸ້ນ ເສຍມາລົງເຕົາ ເສຍມາລົງເຕົາ ສົ່ງປາສົ່ງເສຍເພິ່ນມາລົງເຕົາ. ຟືນກໍມີແຕ່ຟືນໃຫຍ່ໆເດີພີ່ນ້ອງເອີຍ. ປາດໂທ້ ກອດຫຸ່ມພໍດີໄມ້ນະ ຢູ່ທົ່ງໄຮ່ທົ່ງນາ. ບັນຍາກາດມື້ນີ້ບ່າວກ້ອງກໍໄປແຕ່ເຊົ້າໆພຸ້ນ ກໍເລີຍບໍ່ໄດ້ຖ່າຍຄລິບ ເພາະວ່າບ່າວກ້ອງບໍ່ໄດ້ດອງຄລິບໄວ້ນະພີ່ນ້ອງເອີຍ. ເພາະວ່າບ່າວກ້ອງກໍຖ່າຍມື້ລະຄລິບ ເພາະວ່າຫາເວລາພີ່ນ້ອງເອີຍ. ເພາະວ່າມື້ວານນີ້ເຮັດ ພາເຮັດແລ້ວຢາງ ເຮັດອັນນ່າ ລ້ຽງຢາງ ຍ້າຍຢາງ ເຮັດບໍ່ທັນແລ້ວພີ່ນ້ອງເອີຍ ຄ່ຳກ່ອນ ເຮັດຄົນດຽວ. ນີ້ຄືມາແນວນີ້ກໍບໍ່ມີໃຜເຮັດໃຫ້ບ່າວກ້ອງ ເພາະວ່າເຂົາເຈົ້າເຮັດບໍ່ຄັກຫັ້ນນະ ບໍ່ຢາກໃຫ້ເຮັດເນາະພີ່ນ້ອງເນາະ. ເຂົາຄ້ານເຮັດ ຊິເວົ້າວ່າເຂົາເຈົ້າຄ້ານເຮັດກໍຈັກຊິວ່າຈັ່ງໃດເນາະ ກໍໃຫ້ກຽດເຊິ່ງກັນແລະກັນເນາະ. ມັນຊິຄ້ານເຮັດກໍວ່າບໍ່ແມ່ນເນາະພີ່ນ້ອງເນາະ. ເອົ້າ ປະມານນີ້ເດີພີ່ນ້ອງເອີຍ ຝາກກົດຕິດຕາມໃຫ້ກຳລັງໃຈບ່າວກ້ອງເນາະ. ເບິ່ງສາມສ່ຽວສູ້ຊີວິດເພື່ອຄອບຄົວພີ່ນ້ອງເອີຍ ເພື່ອຫາລ້ຽງຄອບຄົວນີ້ແຫຼະ. ໝໍນີ້ກໍຢາກໄດ້ລົດຮຸນໄດນີ້ ເພາະວ່າຊິມາແກ່ຖ່ານຂາຍກັບສ່ຽວເນາະ. ທີແລກວ່າຈະອອກຟໍຈູເນີ ແຕ່ວ່າ ໂອ້ ບໍ່ເໝາະສົມ ເຮົາວ່າມາແກ່ຖ່ານ ເຮົາວ່າ ເພິ່ນເລີຍຊິອອກລົດຮຸນໄດ ເພິ່ນຂີ້ຄ້ານລ້າງລົດ ເພາະມັນຢ້ານມັນເປື້ອນ ເພິ່ນວ່າເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ.